ແລ້ວເພິ່ນຂໍເຟສເຈົ້າບໍ່ ຫຼືເຈົ້າ? ບໍ່ ບໍ່ໄດ້ຂໍ. ໂດຍ ແລ້ວໄປໄດ້ເຟສກັນໃນໃສຊັ້ນ ຕອນໃດກໍໄດ້ ເຫັນກັນແລ້ວກະແອັດຫາກັນປະມານນີ້. ໃຜຂໍກ່ອນ ເອົ້າ ຈື່ບໍ່? ເວົ້າຕົງໆເລີຍແມ່ນບໍ່? ເອົາຕົງໆເລີຍ. ໂດຍ. ບ່າວລີກຳລັງເດີນທາງອອກມາ ກຳລັງຊິຕຽມມາແວະສົ່ງທີມງານລາວໃຕ້ເນາະພີ່ນ້ອງເນາະ. ເພິ່ນກຳລັງຊິເມືອບ້ານແລ້ວ ພໍດີສົ່ງຫາທີມງານ ສົ່ງຫາບ່າວຍາວ ເພິ່ນບອກວ່າທີມງານລາວໃຕ້ກຳລັງຊິຂຶ້ນມາ ພີ່ນ້ອງເນາະ. ແລ້ວບ່າວລີຊິມາແວະຫານ້ອງໂບກ່ອນ ມາແວະຫານ້ອງໂບ ເພາະວ່າທີມງານລາວໃຕ້ກຳລັງເດີນທາງຂຶ້ນມາ ແລ້ວໄປນັດເຈີກັນຢູ່ ອາດຈະແຖວອາເມຊອນ ຫຼືໜ້າເຊເວັ່ນນັ້ນແຫຼະ. ບ່າວລີກໍມາສົ່ງເພິ່ນກ່ອນ ຕື່ນສວຍແດ່ ບ່າວລີກໍຕື່ນເຊົ້າສອງມື້ ເມື່ອຍແດ່ພີ່ນ້ອງ. ມື້ກ່ອນກໍພາຕູ້ແມ່ ຕື່ນເຊົ້າພາຕູ້ແມ່ໄປຟອກໄຕ ແລ້ວກະມື້ວານນີ້ກໍຕື່ນພາລູກສາວໄປທຳບຸນນຳແດ່ ແລ້ວກະຕື່ນສວຍແດ່ຈັກໜ້ອຍພີ່ນ້ອງເອີຍເນາະ. ແລ້ວພໍດີແລ້ວມາລັດທີມງານເພິ່ນຢູ່ນີ້ແຫຼະ ໃກ້ໆທາງເມືອນີ້ແຫຼະ. ແລ້ວກະບ່າວລີຊິມາແວະຫານ້ອງໂບກ່ອນ ມາແວະຢ້ຽມຢາມທາງນ້ອງໂບເຮົາກ່ອນ ນ້ອງໂບ ບີ ບີໂບກຳລັງມາແຮງຊ່ວງນີ້ກໍໄດ້ພີ່ນ້ອງເອີຍເນາະ. ແວະຊື້ປີ້ງໄກ່ເຊໂນມາຝາກນ້ອງເພິ່ນກ່ອນ ແລ້ວກໍຊິມາຖາມຂ່າວໆຕື່ມ ເພາະວ່າເຫັນນ້ອງເບວຄືວ່າໄຂ້ອຶກກະທຶກຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ມາແວະຫານ້ອງໂບກ່ອນ ແຕ່ວ່າມື້ນີ້ເດີພີ່ນ້ອງ ເປັນມື້ທີ່ນ້ອງບີບໍ່ໄດ້ມານຳ. ສ່ວນຫຼາຍບ່າວລີມາຖ່າຍຄລິບນ້ອງເພິ່ນນີ້ກະມີນ້ອງບີມານຳຕະຫຼອດ ແຕ່ວ່າກໍຍັງບໍ່ທັນໄດ້ມາເລື້ອຍດອກ ມາເທື່ອສອງເທື່ອຊື່ໆ. ແຕ່ວ່າຄລິບນີ້ຊິບໍ່ມີນ້ອງບີມານຳ ນ້ອງບີເພິ່ນຂຶ້ນໄປຖ່າຍງານຢູ່ເທິງພຸ້ນ ອາດຈະເປັນຕອນແລງ ໜ້າຈະໄດ້ລົງມາ. ແຕ່ວ່າດຽວຊິມາແອບຖາມກ່ອນ ມາແອບຖາມນ້ອງໂບກ່ອນວ່າເພິ່ນຄິດຫຍັງຢູ່ ຄິດແນວໃດຢູ່ກັບນ້ອງບີເຮົາເນາະ. ຖາມຜູ້ດຽວເດ້ ປົກກະຕິອາດຈະບໍ່ກ້າເວົ້າເດ້ ຢູ່ນຳກັນສອງຄົນ ແຕ່ວ່າອັນນີ້ຊິມາຄຸຍນຳຄົນດຽວ ວ່າເພິ່ນຄິດຫຍັງ ຄິດແບບໃດຈັ່ງໃດຢູ່ ເພິ່ນຄິດຫຍັງຢູ່ກັບນ້ອງອັນນີ້ເຮົາຫັ້ນນະ ນ້ອງບີເຮົາ ເພິ່ນຄິດແບບໃດ. ດຽວຊິມາຖາມຄວາມໃນໃຈເພິ່ນກ່ອນ. ລົງນີ້ແຫຼະພີ່ນ້ອງ ເບິ່ງກ່ອນເດີ ລົດກໍຄ່ອນຂ້າງຊິວລິວ ມາເຮືອນນ້ອງເພິ່ນກ່ອນ. ນີ້ແຫຼະເຮືອນນ້ອງເພິ່ນກໍໄດ້ ຢູ່ຮິມໆນີ້ແຫຼະພີ່ນ້ອງເນາະ. ເຮືອນນ້ອງໂບເຮົາກໍໄດ້ ໂບບີ ບີໂບ ເພິ່ນກໍເປັນສາວ ກຳລັງຊິຂຶ້ນໃໝ່ ກຳລັງເປັນສາວ ຢູ່ນີ້ແຫຼະ ຢູ່ນຳເຮືອນພໍ່ເຮືອນແມ່. ຄັນວ່າອະນາຄົດກໍຕ້ອງມີຄົນໃດຄົນໜຶ່ງອອກເຮືອນ ອາດຈະເປັນນ້ອງໂບບໍ່ ຫຼືນ້ອງເບວ ນີ້ກໍຍັງບໍ່ໝັ້ນໃຈ ແລ້ວແຕ່ເຂົາເຈົ້າຄຸຍກັນ. ຖ້າສົມມຸດວ່ານ້ອງເບວອອກ ນ້ອງໂບກໍຕ້ອງຢູ່ ຖ້າສົມມຸດນ້ອງໂບອອກ ນ້ອງເບວກໍຕ້ອງລ້ຽງແມ່ຊີ້ນະ ຕ້ອງມີຄົນໃດຄົນໜຶ່ງອອກເຮືອນຊີ້ນະ ແບບບ່າວລີກັບບ່າວຕຽງນີ້ແຫຼະ. ເພາະບ່າວລີເອງກໍເປັນຄົນອອກເຮືອນ ແລະໃຫ້ອ້າຍລ້ຽງແມ່ຫັ້ນນະ. ຖາມວ່າເຮົາປະເຮົາຖິ້ມບໍ່ ກໍບໍ່ດອກ ແຄ່ເຮົາແຍກອອກມາຢູ່ຕ່າງຫາກ ມີວຽກມີງານກໍເບິ່ງແຍງຊ່ອຍກັນຄືເກົ່າ ພີ່ນ້ອງເອີຍເນາະ. ຝົນກໍມາແລ້ວເດ້ພີ່ນ້ອງເອີຍເນາະ ອຶກກະທຶກຢູ່ ປິດລົດກ່ອນ. ຢູ່ໜ້າບ້ານ ນ້ອງເພິ່ນກໍຊິເຫັນກັບແມ່ຕູ້ ສະບາຍດີຕູ້ ແມ່ຕູ້ລາວຂາຍເຄື່ອງຢູ່. ໂດຍ ເປັນຮ້ານຄ້ານ້ອຍລາວ ພີ່ນ້ອງເນາະ. ຝົນມາແລ້ວໃດ ຝົນມາແລ້ວ ລາວຂາຍນ້ຳປັ່ນ ແລ້ວກະພໍ່ຕູ້ສ້ອມລົດນຳແດ່ ລາວກໍໄດ້ຂາຍເຄື່ອງ ລາວກໍຫ້າງໆ ພີ່ນ້ອງ ແທບຈະບໍ່ມີນະ ຊິເບິດແລ້ວ. ໂດຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ໂອ້ຍ ປີ້ງປາລູກເອີຍ. ກິນປີ້ງປາ. ໂດຍ ໂດຍ ໂດຍ. ໃຊ້ຢູ່ຢູ່ບໍ່ລູກຫຼານ? ຢູ່ ຢູ່ເນາະ. ໂດຍ. ເບິ່ງ ຊິທັນຢູ່ບໍ່? ຝົນມາແລ້ວເດ້ນີ້ ພີ່ນ້ອງເອີຍເນາະ. ມາຜູ້ດຽວບໍ່ມື້ນີ້? ມາຄົນດຽວ. ໂດຍ. ມາລັດທີມງານ ເພິ່ນກຳລັງມາແຕ່ສະຫວັນ. ໂດຍ. ພີ່ນ້ອງ ເບິ່ງເດີຕູ້ເດີ ຂໍອະນຸຍາດເດີ. ໄປໂລດ ໄປໂລດ ຂອບຄຸນນະ. ອັນນີ້ເປັນຕູ້ໂຊເນາະ. ໂດຍ. ປັນ M100 ອ້າວ M100 ໂດຍ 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 ດຽວມາຫານ້ອງຫຼ້າເພິ່ນກ່ອນ. ໂອ້ ມາອີ່ຫຼີລໍເດ້ພີ່ນ້ອງເອີຍເນາະ ຄົນກໍໄດ້ ຕິດຕໍ່ ນ້ອງໂບເປັນຈັ່ງໃດ? ສະບາຍດີ. ເບວເປັນຈັ່ງໃດ? ໃສ່ສະໂລມບໍ? ໂອ້ ໜັກເຕີບພັງວ່າ. ອັນນີ້ ຊື້ປີ້ງໄກ່ ຊື້ປີ້ງໄກ່ມາຝາກກັບຂະໜົມ. ຢູ່ໃນຫ້ອງບໍ? ຢູ່ນອກນີ້. ເອົາແລ້ວ ໜັກອີ່ຫຼີພັງວ່າ. ເບິ່ງເດີ ຂໍອະນຸຍາດ. ເອົາ ຍັງບໍ່ເຊົາຢູ່. ນອນໂລດ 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 ບໍ່ເປັນຫຍັງ ນອນໂລດ. ເອົາເລີຍ ແຕ່ວ່າໜ້າກໍຄືວ່າສົດໃສຢູ່ເດ. ກຳລັງມາລັດທີມງານ ກຳລັງອອກມາແຕ່ບ້ານ ກຳລັງຊິມາສົ່ງທີມງານລາວໃຕ້ຢູ່ຫັ້ນ. ໄຄແດ່ຢູ່ບໍ່ ຫຼືເປັນຈັ່ງໃດ? ມັນກໍໄຄຢູ່ ແຕ່ວ່າແບບມັນກໍຍັງມີແບບວ່າຊຶງລຶ້ງຊຶງລັງນະ ອາການມັນຍັງບໍ່ລອດ. ຊຶງລຶ້ງຊຶງລັງ ມັນແປວ່າຫຍັງວ່າຊຶງລຶ້ງຊຶງລັງ? ເຈາະໃຫ້ສາມຮອບ. ເລືອດໜຽວ. ສະໂລມກຳລັງລົງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຢູ່ສອງຄົນເຈົ້ານີ້ບໍ່? ໂດຍ. ໂອເຄ ໃສ່ພັກຜ່ອນເລີຍ ດຽວອອກໄປຄຸຍນຳອ້າຍນະ ຢູ່ຕຽງພຸ້ນແຫຼະເດີ. ພັກຜ່ອນຕາມສະບາຍໂລດ. ນ້ອງເພິ່ນປ່ວຍ ພີ່ນ້ອງເອີຍ ຫຼາຍມື້ແລ້ວເດ້ນີ້ ເຫັນປ່ວຍຕັ້ງແຕ່ມື້ເຮົາມາແລກໆ ໂອ້ ໄຂ້ ຊ່ວງນັ້ນກໍໄດ້. ດຽວມາຄຸຍນຳນ້ອງເພິ່ນຢູ່ພີ້ແຫຼະ ພີ່ນ້ອງເອີຍເນາະ. ຢູ່ຕຽງລູກຊາຍນອນ ມື້ນັ້ນນ້ອງບີ້ເຮົານອນ. ບັນຍາກາດຢູ່ເຮືອນນ້ອງໂບເຮົາ ຝົນມາແລ້ວ. ວ້າຍ ຊິໄຫວຢູ່ບໍ່? ເຮເຮເຮ. ເອົາຂຶ້ນນັ່ງນີ້ກໍໄດ້. ເຮີ້ຍ ແຮງບໍ່? ໂອເຄ ເຈົ້າມາແຕ່ໃສນ້ອງ ຄືເຫັນແບບໆໆໆມາກິນ? ຊື້ເຄື່ອງ. ຊື້ເຄື່ອງ. ໂດຍ ຊື້ເຄື່ອງໃຫ້ແມ່ເຖົ້າ. ອໍ ເອົາລະເດີ ບັດນີ້ເດີ ພີ່ນ້ອງເດີ. ຝົນມາແລ້ວຈ້ອຍໆ ຝົນລິນ. ບີບໍ່ທັນໄດ້ມາບໍ່? ເພິ່ນໄປ ຖ່າຍ ຄືເຫັນເພິ່ນຄລິບເພິ່ນຢູ່. ເພິ່ນມາແຕ່ຕອນໃດ? ມາແຕ່ມື້ຄືນນີ້ພຸ້ນ. ມາແຕ່ມື້ຄືນນີ້. ໂດຍ. ຄືເຫັນເຂົາຢູ່ຮອດທີ່ຢູ່ທີ່ນອນແບບຮ້ອຍອີ່ຫຼີ. ໂອ້ຍ ເມື່ອຍເດ້. ມາເດິກບໍ່? ເພິ່ນມາເດິກບໍ່ຄືນນີ້? ໂດຍ. ປະມານ ເດິກເຕີບພັງວ່າ 10 ໂມງ. ຖືວ່າເປັນຄລິບແລກເດ້ທີ່ບອລລີໄດ້ມາລົມນຳນ້ອງເພິ່ນ ລົມຄົນດຽວຫັ້ນນະ ພີ່ນ້ອງ. ສ່ວນຫຼາຍກໍຊິມີບີມານັ່ງຄຸຍນັ່ງອັນນີ້ນຳ. ນ້ອງອັນນັ້ນໄປໃສຊະ? ໃບເຕີຍບໍ? ລາວເມືອເຮືອນ ເມືອເຮັດວຽກເຮືອນ ຈັກໜ້ອຍລາວມາລາວ. ໂອເຄ ໂອເຄ ພີ່ນ້ອງເນາະ. ມາແວະຫາຈັກໜ້ອຍອ້າຍກໍ ເພາະວ່າມາລັດຖ້າທາງຊິສົ່ງທາງບ່າວໆເພິ່ນກັບບ້ານແລ້ວ ກໍເລີຍມາແວະຫາເຈົ້າໜ້ອຍໜຶ່ງ ພີ່ນ້ອງເນາະ. ກໍອັນ ມາແຕ່ຊື້ເຄື່ອງຕິ? ໂດຍ. ແມ່ເຈົ້າໄປໃສ? ແມ່ໄປວຽກ. ໄປວຽກແລ້ວ. ໂດຍ. ລາວເຂົ້າກະຈັກໂມງ? ລາວເຂົ້າຕອນເຊົ້າປະມານ 7 ໂມງຫາ 3 ໂມງແລງ ແຕ່ລະທິດປ່ຽນ ຕ້ອງປ່ຽນກະ. 3 ໂມງແລງ. ສະແດງວ່າຈັກໜ້ອຍນີ້ລາວມານີ້ແມ່ນບໍ່? ໂດຍ. ທີ່ຮອດ 3 ໂມງແລ້ວເດ້. ອັນລະຊ່ວງນັ້ນອ້າຍຄືເຫັນວ່າ ຄືວ່າທ່ຽງຄືນບໍ່ນີ້ໄດ້ ແຕ່ວ່າຕີ 3 ບໍ່ໄດ້. ໂດຍ ມັນມີສອງກະ. ໂດຍ ຕອນກະກາງຄືນແຫຼະ ເຂົ້າປະມານ 3 ໂມງ ແລະ ເລີກ 11 ໂມງກາງຄືນ. ໂດຍ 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 ແລ້ວແຕ່ນະ ອັນນີ້ເນາະ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ໄດ້ຫຍັງກິນມື້ນີ້? ກິນຕົ້ມໝີ່. ກິນຕົ້ມໝີ່ ເອົາແຫຼະ. ໂດຍ. ມັກບໍ່ ຫຼືຕັ້ງບໍ່ມີແນວກິນ? ມີຢູ່ ແຕ່ບໍ່ຢາກກິນຕົ້ມໝີ່ນະ. ມັກຄືດຽວນະພີ່ນ້ອງ. ບ່າວລີເອງກໍເປັນຄົນໜຶ່ງທີ່ຄ່ອນຂ້າງມັກກິນເສັ້ນ ມັກກິນມາມ່ານະ. ບີກັບເດິກບໍ່ຄືນນີ້? ໂດຍ. ກັບເດິກເຕີບ ຈັກໂມງຫະ? 11 ໂມງ. ວ້າ ຮ້ອຍເກີນ ນີ້ໜ້ອຍ ກັບຮອດ 11 ໂມງພຸ້ນ. ກັບເພິ່ນຢູ່ກັບໃຜ? ຮະ? ຢູ່ກັບໃຜ? ຢູ່ກັບເຂົາ ບ່າວພັດໄຊນີ້ແຫຼະ. ໂອ້ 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 ໃຄຢູ່ຊະ. ໂດຍ. ມື້ວານນີ້ບ່າວລີບໍ່ໄດ້ມານຳ. ໂດຍ. ເຫັນແຕ່ຄລິບເພິ່ນແບບໆ ວ່າຄືວ່າເຂົ້າຢູ່ທີ່ນອນວ່າຊັ້ນດອກ. ເພິ່ນມາສົ່ງທີ່ນອນ. ມາສົ່ງທີ່ນອນ. ໂດຍ ໃຫ້ສາວເບວ. ມາສົ່ງທີ່ນອນໃຫ້ເອື້ອຍເຈົ້າ. ໂດຍ. ໂອ້ ແມ່ນແຫຼະ ເພາະວ່າບີເພິ່ນ ບໍ່ແມ່ນຂອງນ້ອງເພິ່ນເອງເນາະ ຂອງສາວນ້ອຍຫັ້ນແຫຼະ. ລາວເປັນຄົນມາສົ່ງນະ. ອັນສາວນ້ອຍເພິ່ນຂາຍທີ່ນອນ ຂາຍທຸກຢ່າງຫັ້ນແຫຼະ ທີ່ນອນ ໝອນມຸ້ງ ເຄື່ອງໃຊ້ໄຟຟ້າທຸກຢ່າງ ແລ້ວບີກໍມາສົ່ງໃຫ້ ພີ່ນ້ອງ. ອັນ ຊຸມເຈົ້າບໍ່ທັນໄດ້ມີທີ່ນອນບໍ່ ແຕ່ກີ້? ບໍ່ມີທີ່ນອນ. ບໍ່ມີ. ນອນກັນແບບໃດ? ນອນຜ້າເສື່ອນີ້ທຳມະດານີ້ແຫຼະ. ເສື່ອຍັດບ້ານເຮົານີ້ບໍ່? ໂດຍ ທຳມະດານີ້ບໍ່? ໂດຍ. ພີ່ນ້ອງ ຊື້ມາໃຫ້ເຈົ້າບໍ່ຄືນນີ້ ຫຼືໃຫ້ ໃຫ້ເບວ ເພາະວ່າ ໃຫ້ສະເພາະເບວ. ໂດຍ. ເຈົ້າບໍ່ມີ? ຍັງ. ເອົາລະ ເຈົ້ານອນຫຍັງຄູ່ມື້ນີ້ຊະລະ? ນອນຜ້າເສື່ອທຳມະດານີ້ແຫຼະ. ໂອ້ ນອນເສື່ອຍັດເຮົາທຳມະດານີ້ເນາະ. ໂດຍ. ພີ່ນ້ອງເອີຍ ກໍບໍ່ຄືໄດ້ຍິນອັນນັ້ນວ່າຢາກ ເບວ ອັນໂບກໍຢາກໄດ້ທີ່ນອນຢູ່ວ່າຊັ້ນດອກ. ແມ່ນບໍ່? ຢາກໄດ້ຄືກັນເຈົ້າກໍໄດ້. ໂດຍ ຢາກໄດ້ຢູ່. ໃຜຊິບໍ່ຢາກໄດ້ເນາະ ນອນດິນນັ້ນເດ້. ເຈົ້ານອນກັບໃຜຊຸມື້ນີ້? ນອນກັບແມ່ ແລ້ວກະໃບເຕີຍ. ໃນຫ້ອງ ຢູ່ນອກ? ນອນຢູ່ນອກ. ນອນຢູ່ນອກພີ້ເລີຍ? ໂດຍ. ໃຜຢູ່ໃນຫ້ອງຊະ? ບໍ່ມີ. ອໍ ຍັງບໍ່ຢາກເຂົ້າໄປນອນປານໃດອະ. ອໍ ມັນຮ້ອນແດ່ ກໍເລີຍອອກມານອນນອກ. ໂດຍ. ພີ່ນ້ອງເອີຍ ແອຫັ້ນຕິດແຕ່ຫ້ອງເບວນີ້ເນາະ. ແມ່ນ. ເພາະວ່າເຫັນມີແອ ພີ່ນ້ອງ ອັນໜຶ່ງໂຕໜຶ່ງ. ເຮືອນມັນກໍບໍ່ທັນແລ້ວອີ່ຫຍັງດອກ. ມັນຄືວ່າຫັ້ນແຫຼະ ນອນຢູ່ໃນມັນພັດຮ້ອນບາດນີ້. ຄັນໄດ້ທີ່ນອນມາຊິນອນນຳກັນແບບໃດ? ນອນກັບແມ່ບໍ່ລະ? ໂດຍ. ຊິນອນກັບແມ່ກັບໃບເຕີຍແມ່ນບໍ່? ໂດຍ. ຊິກິ້ງກັນໄປກັນມາຢູ່ຫັ້ນແຫຼະນີ້ເນາະ ນີ້ເນາະ. ກໍໄດ້ ໂອເຄ ພີ່ນ້ອງເອີຍ ມີຫຍັງແດ່ທີ່ເຈົ້າຂາດເຂີນຂາດແຄນຕອນນີ້ ໃນເຮືອນໃນຊານ? ຫຼາຍຢູ່. ຫຼາຍຢ່າງຕິ? ໂດຍ. ຍົກຕົວຢ່າງມາຢ່າງໜຶ່ງໄດ້ບໍ່? ກະຈັກຊິວ່າແນວໃດ ກະກ່ຽວກັບເຮືອນຊານແຫຼະ ເພດານຍັງບໍ່ມີ. ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງເພິ່ນກະໃຫ້ມັນເຫັນພາບຊະ. ແອທາງຫຼັງນະເປັນຂອງເບວ. ໂດຍ. ເພິ່ນກະເອົາສະເພາະໃນຫັ້ນນະໜ້ອຍໜຶ່ງ ມັນກະຍັງບໍ່ທັນແລ້ວດອກນີ້ກະໄດ້. ຄັນຄືເງິນບ່າວລີມອບໃຫ້ມື້ນັ້ນກະ ຄັນຊິຊື້ທີ່ນອນມັນກະຊິບໍ່ພໍຕິ ບໍ່ພໍດອກເນາະ. ເທົ່າໃດຫະ ອັນຊື້ຄືນນີ້? 6,000 ປາຍນີ້ບໍ? ອໍ ທີ່ນອນ. ປະມານນັ້ນ. ໜ້າຈະເປັນຢາງພາລາຢ່າງດີເລີຍ ຄິດວ່າ. ໂດຍ. ຖ້າໂຕ 6,000 ປາຍ ແຕ່ວ່າຖ້າວ່າໂຕທຳມະດານີ້ມັນກະມີຢູ່ຕິບໍ? ແຕ່ວ່າຄືເຮົາ ຄືບ່າວລີເມືອນອນ ຊື້ເມືອນອນແລ້ວມັນຫຼຸບ. ແມ່ນ ມັນຢາກຫຼຸບ ຈົມຢູ່ທາງກາງ. ໂອ້ຍ ວ່າຄົນລະເລື່ອງເລີຍເດ້ ພີ່ນ້ອງເອີຍເນາະ. ພໍເຮົາໃຊ້ໂຕຢາງພາລາໂຕດີນີ້ ພັດຄືວ່າໂອເຄນີ້ ອັນນີ້ຄືວ່າແໜ້ນໜານີ້. ນອນກໍສະບາຍ. ພີ່ນ້ອງເອີຍເນາະ ແລ້ວກະອັນນ່າ ບີ ມີອັນນີ້ກັນບໍ່? ຫຶ? ມີຄຸຍກັນຢູ່ບໍ່? ປົກກະຕິກໍຄຸຍຢູ່. ໂດຍ. ຄຸຍປະມານໃດ? ຖາມໄປເຮັດວຽກບໍ່ ອີ່ຫຍັງປະມານນີ້. ເຈົ້າຮູ້ຈັກກັນມາກ່ອນແຕ່ດົນແລ້ວບໍ່ ຫຼືວ່າຫາກໍຈັກຊ່ວງ ຫາກໍຈັກຊ່ວງເບວໄປຖ່າຍຄລິບນຳບ່າວປາໄຊນີ້ແຫຼະ. ໂດຍ ໂດຍ ໂດຍ. ລາວມາສົ່ງພັດລົມໃຫ້. ເອີ ໂດຍ. ເອົາ ເພິ່ນມາສົ່ງພັດລົມ. ໂດຍ. ໃຜຊື້ພັດລົມ? ສາວເບວນີ້ແຫຼະ ກໍບໍ່ໄດ້ຊື້ດອກ ຕອນນັ້ນກໍຜ່ອນເອົາແດ່. ໂດຍ. ຜ່ອນພັດລົມ. ໂດຍ. ອໍ ເພາະວ່າ ໂອເຄ ໂອເຄ ແລ້ວວີມາສົ່ງພັດລົມບາດນີ້ ມາແລ້ວ ໂດຍ ເພິ່ນວ່າຈັ່ງໃດ? ເພິ່ນວ່າຈັ່ງໃດ? ເພິ່ນກະຖາມ ເຈົ້າ ອັນ ຮຽນຢູ່ຫ້ອງໃດ ຮຽນຢູ່ໃສ ປະມານນີ້. ເພິ່ນຖາມ ແບບເຫັນແລ້ວຖາມເລີຍ ທຳຄວາມຮູ້ຈັກ. ໂດຍ ທຳຄວາມຮູ້ຈັກ. ໂດຍ ແລ້ວກະ ແລ້ວເພິ່ນຂໍເຟສເຈົ້າບໍ່? ຫຼືເຈົ້າ ບໍ່ ບໍ່ໄດ້ຂໍ. ໂດຍ ແລ້ວໄປໄດ້ເຟສກັນໃນໃສຊະ ຕອນໃດກໍໄດ້ ເຫັນກັນແລ້ວກະແອັດຫາກັນປະມານນີ້. ໃຜຂໍກ່ອນ ເອົ້າ ຈື່ບໍ່? ເວົ້າຕົງໆເລີຍແມ່ນບໍ່? ເອົາຕົງໆເລີຍ. ໂດຍ ເຮົາຫາເປັນຜູ້ແອັດໄປຫາເພິ່ນ ແຕ່ເພິ່ນຫາມາຕິດຕາມໃນຕິກຕັອກເຮົາ. ໂດຍ. ເອີ ວີບໍ່ທຳມະດາ. ເພິ່ນ ໂອ້ ເຈົ້າມີຕິກຕັອກພ້ອມ? ໂດຍ. ເຈົ້າຖ່າຍຫຼິ້ນຕິກຕັອກ. ໂດຍ ໂອເຄ ແລ້ວເພິ່ນມາຕິດຕາມເຈົ້າ. ໂດຍ. ຄືຮູ້ ມັນເດ້ງຂຶ້ນແມ່ນບໍ່? ຕິກຕັອກມັນເດ້ງບໍ່? ກໍໜ້າຈະແບບເລື່ອນແລ້ວມັນຂຶ້ນຟີດປະມານນັ້ນ. ບໍ່ ຄວາມໝາຍວ່າຄົນນັ້ນມາຕິດຕາມຄົນນີ້ ເອີ ເຮົາຈັກ ແມ່ນ ເຮົາເບິ່ງໄດ້ແມ່ນບໍ່? ມັນຂຶ້ນ. ໂດຍ. ມັນຊິບອກວ່າຄົນຊື່ນີ້ຊື່ນີ້ມາຕິດຕາມເຈົ້າ ແມ່ນ ຊີ້ເນາະ. ໂດຍ. ໂອເຄ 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 ພີ່ນ້ອງ ພີ່ນ້ອງ ເອົາໄປເອົາມາແລ້ວ ຜູ້ນີ້ໃດ໋ນີ້ ພີ່ນ້ອງເອີຍ ຖາມໄປຖາມມານີ້ ເປັນຄົນແອັດເຟສໄປຫາວີ. ເວົ້າຄວາມຈິງ ເວົ້າຕົງໆ ເອົາຄວາມຈິງເລີຍ. ໂດຍ. ເອົາແລ້ວ ຕົງໆເລີຍ. ແລະເບິ່ງກ່ອນເດີ ແລະຢ່າຫາວ່າອ້າຍສໍ້ເດີ ແລະໃຜທັກມາຫາກັນກ່ອນ? ບີ ບີທັກມາບັດນີ້. ໂດຍ. ເອີ ຄວາມໝາຍວ່າເພິ່ນຄືຊິລໍເວລານັ້ນມາຢູ່ນັ້ນເນາະ. ເພິ່ນທັກມາວ່າຈັ່ງໃດ? ທັກມາວ່າຈັ່ງໃດ? ທຳອິດເພິ່ນ ອັນນັ້ນ ເບວ ບໍ່ແມ່ນເບວໂທມາ ແຕ່ເພິ່ນເອົາໂທລະສັບເບວຫາໂທຫາເຮົາ. ໂດຍ ແລະຊວນໄປສວນນ້ຳນີ້ແຫຼະ. ໂດຍ ເພິ່ນໄປຖ່າຍຄລິບ ແລ້ວກະຊວນໄປສວນນ້ຳ ແລະຫຼັງຈາກນັ້ນກະຕອນແລງມາແລ້ວເພິ່ນກະແບບບໍ່ໄດ້ແຊັດອີ່ຫຍັງກັນ ແຕ່ເພິ່ນສົ່ງຮູບມາຫັ້ນນະ ເພິ່ນຖ່າຍຮູບເຮົາ. ໂດຍ. ອໍ ທຳທ່າເປັນສົ່ງຮູບມາໃຫ້. ໂດຍ. ອອກໄປສວນນ້ຳນຳກັນຕອນນັ້ນ ບໍ່ແມ່ນຕອນນ້ອງນ້ອຍມາຫັ້ນບໍ່ຮື? ແມ່ນ. ແມ່ນບໍ່? ແມ່ນ. ເພາະວ່າເຫັນຄືວ່າໄປ ນ້ອງນ້ອຍມາແລ້ວໄປຖ່າຍ ໄປຫຼິ້ນຢູ່ສວນນ້ຳຫັ້ນ ພີ່ນ້ອງເອີຍເນາະ. ໂດຍ. ເອີ ແລ້ວກະອັນ ຄຸຍກັນບາດນີ້. ແຕ່ກະ ໂອເຄ ໂອເຄ ບໍ່ເປັນຫຍັງ ກະຄຸຍກັນຕາມພາສາຜູ້ສາວຜູ້ບ່າວຫັ້ນແຫຼະເນາະ. ເອີ ຄຸຍກັນໄປ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ອ້າຍຖາມອີ່ຫຼີ ເວົ້າອີ່ຫຼີເດີ ຖາມອີ່ຫຼີ ຕອນບີບໍ່ຢູ່ ຖາມຜູ້ດຽວໄດ໋ນີ້ ພີ່ນ້ອງເອີຍເນາະ. ພີ່ນ້ອງກໍຄືຊິຮູ້ນຳກັນໃນຄລິບນີ້ແຫຼະ ເອົາ ພີ່ນ້ອງເອີຍເນາະ ເພາະວ່າຈັກໜ້ອຍຊິໄປແລ້ວນີ້ ທີມງານວ່າຮອດແລ້ວ. ດຽວເຂົາວ່ານັ້ນແຫຼະ ຕອນແລງຊິມາຫາໃໝ່. ໂດຍ. ເວລາກະຊັ້ນຊິດ. ຄິດແນວໃດ ຄິດແນວໃດກັບບີ ຄິດຈັ່ງໃດຢູ່ ຄິດຈັ່ງໃດຢູ່? ອັນນີ້ບໍ່ໄດ້ຕຽມອີ່ຫຍັງກັນມາກ່ອນເລີຍ ບໍ່ໄດ້ຖາມ ຫຼອນໆ ສົດໆ ເລີຍເດ້ນີ້ ພີ່ນ້ອງເອີຍເນາະ. ເອົາແບບຫຼອນໆ ເລີຍ ເອົາຈາກໃຈເຈົ້າເລີຍ. ກະມີ ເອົາພໍດຳພໍດີກໍໄດ້. ໂດຍ ກະມີຄິດຢູ່ ແຕ່ກະແບບ 50 50 ຫັ້ນນະ ກະຍັງບໍ່ຮ້ອຍ. ໂດຍ ກັບບີ. ມັນແບບໃດຈັ່ງວ່າ 50 50? ຖາມບີນຳອັນນີ້. ອໍ ໂອເຄ ບໍ່ ອ້າຍເອົາສະເພາະຝັ່ງເຈົ້ານີ້ນະ ຄືບີນີ້ໂອເຄຢູ່ບໍ່ ສຳລັບເຈົ້າ? ໂດຍ ວ່າທີ່ ເຮົາກະໂອເຄ. ໂດຍ. ແຕ່ຊິໃຫ້ເຈົ້າເວົ້າວ່າ ເອົາ ຈັ່ງໃດເຮົາກໍເອົາ 100% ນີ້ ມັນຍັງເວົ້າບໍ່ໄດ້ເນາະ. ໂດຍ ມັນຍັງເວົ້າບໍ່ໄດ້. ໂອເຄ ເຈົ້າເບິ່ງກັນເດີ ໂດຍລວມໃນລັກສະນະໜ້າຕາ ທ່າທາງ ນິໄສໃຈຄໍ ເປັນໂອເຄບໍ່? ໂດຍ ໂອເຄ ຜ່ານ ໂດຍ ຜ່ານ ແບບນີ້ ໂດຍ ພໍໄດ້. ເລື່ອງອື່ນກໍຈັ່ງຄ່ອຍວ່າກັນເນາະ. ເຈົ້າບໍ່ໄດ້ຕິແມ່ນບໍ່? ນ້ອງເພິ່ນ ຄືວ່ານ້ອງເພິ່ນກຳລັງສ້າງເນື້ອສ້າງໂຕຄືກັນນະ ຜູ້ນັ້ນກໍໄດ້. ກໍບໍ່ ກໍດີກວ່າຄົນແບບຢູ່ລ້າໆ. ໂດຍ ບໍ່ເຮັດບໍ່ສ້າງຫຍັງ. ອັນນີ້ເພິ່ນຍັງຮູ້ຈັກຫາຮູ້ຈັກສ້າງ. ໂດຍ ໂອເຄ ໂອເຄ ໂອເຄ. ແຕ່ວ່ານິໄສໃຈຄໍອີ່ຫຍັງກະຄຸຍກັນ ກະພໍລົມກັນໄດ້ຢູ່. ໂດຍ. ພີ່ນ້ອງເອີຍ ແລ້ວກະລວມໄດ້ລະບໍ່ເດືອນນີ້ ຮູ້ຈັກກັນມາ? ໄດ້ແລ້ວ. ໄດ້ແລ້ວປະມານເດືອນ. ໂດຍ ແຕ່ກ່ອນນີ້ບໍ່ຮູ້ຈັກກັນເລີຍແມ່ນບໍ່? ແມ່ນ ເຫັນຢູ່ຜ່ານໆໃນເຟສອີ່ຫຍັງກະບໍ່ ແຕ່ບໍ່ໄດ້ຮູ້ຈັກປານນັ້ນ. ໂດຍ. ແຕ່ວ່າອັນນ່າ ແຕ່ວ່າອັນ ຊ່ວງຮຽນບໍ່ໄດ້ຮຽນນຳກັນ? ບໍ່ ບີຈົບກ່ອນ. ອໍ ບີຮຽນກ່ອນ. ໂດຍ. ອໍ ເຈົ້າຮຽນນຳຫຼັງບໍ່ລະ? ໂດຍ. ຄວາມໝາຍນ້ອງເພິ່ນນີ້ແບບ ທີ່ວ່ານ້ອງເພິ່ນວ່າ 50-50 ນັ້ນ ເຈົ້າຄິດວ່າບີມັກເຈົ້າແທ້ບໍ່? ເອົາຈາກໃຈເຈົ້າເລີຍ ເອົາຈາກໃຈເຈົ້າເລີຍ ຕາມທີ່ເຈົ້າເບິ່ງ. ກະມັກຢູ່ ແຕ່ກະຍັງບໍ່ໄດ້ກາຣັນຕີວ່າ 100 ເທື່ອ. ກະຍັງບໍ່ໄດ້ວ່າກາຣັນຕີວ່າລາວມັກອີ່ຫຼີ. ວ່າແຕ່ຄິດວ່າເພິ່ນກໍຄືຊິມີໃຈໃຫ້ເຮົາຢູ່. ປະມານນັ້ນ. ໂດຍ. ແຕ່ຄິດບໍ່ວ່າເພິ່ນຄືຊິມີຜູ້ສາວຢູ່? ຄິດຢູ່ບໍ່? ຄິດວ່າມີແມ່ນບໍ່? ໂດຍ. ກໍຕັ້ງແຕ່ມາສຳພາດໂບແລ້ວກະ ບ່າວລີຍັງບໍ່ມີໂອກາດໄດ້ໄປກັບບີແບບວ່າຍາວໆຫັ້ນນະ ກໍຍັງບໍ່ທັນ ບໍ່ໄດ້ຊ່າງແອບຖາມເພິ່ນວ່າ ໂດຍ ເຈົ້າແນວໃດ ຈັ່ງໃດ ແບບໃດ ແຕ່ເພິ່ນວ່າເພິ່ນມັກເດ້ ມັກເຈົ້າເດ້ ເວົ້າເມີນໄວ້ກໍເພິ່ນວ່າເພິ່ນມັກແທ້ເດ້. ຫຼັງໄມເດ້ ຫຼັງໄມ ອ້າຍກໍບໍ່ຮູ້ ເພິ່ນວ່າເພິ່ນມັກເດ້ ມັກ ຄືອ້າຍກໍແຊວວ່າ ເຮີ້ຍ ໄອ້ໃບ ແບບວ່າອ້າຍກໍຕ່າງເວົ້າແຊວຫຍອກເພິ່ນນະ ໃບເຕີຍງາມກວ່ານະບີ ໃບເຕີຍ ນ້ອງໃບເຕີຍງາມກວ່າ ບໍ່ນະ ໂບນະ ອ້າຍງາມ ເພິ່ນວ່າ ເພິ່ນເວົ້າຊີ້ນະ ເພິ່ນເວົ້າແບບວ່າ ບໍ່ນະ ອ້າຍກໍແບບຕ່າງລອງໃຈເພິ່ນນະ ນ້ອງໃບເຕີຍງາມກວ່ານະບີ ເພິ່ນວ່າ ບໍ່ ໂບ ຈັ່ງໃດໂບກໍງາມ ອ້າຍ ເພິ່ນວ່າ ອັນນີ້ເວົ້າອີ່ຫຼີ ເພິ່ນເວົ້າອີ່ຫຼີ ເວົ້າຫຼັງໄມນະ ບໍ່ໄດ້ຖ່າຍຄລິບຖ່າຍຫຍັງດອກ ພີ່ນ້ອງເອີຍເນາະ. ໂອເຄ ກໍລອງເບິ່ງ ດຽວຊິຕິດຕາມເບິ່ງ ຫວັງວ່າຫຼາຍຄົນກໍຄືຊິຢາກຮູ້ ແລ້ວກະໜຸ່ມສາວກຳລັງເປັນເຄສໜຶ່ງທີ່ພີ່ນ້ອງໃຫ້ຄວາມສົນໃຈຫຼາຍພໍສົມຄວນຢູ່. ໂດຍ ແລ້ວກະຊິໄປຮອດໃສກໍຕ້ອງເບິ່ງຕົວຈິງກ່ອນ ນີ້ກະ ພີ່ນ້ອງເນາະ ມັນຂຶ້ນຢູ່ກັບຄົນສອງຄົນ. ຖາມວ່າເຮົາສະໜັບສະໜູນໃຫ້ນ້ອງເພິ່ນມາເອົາຢູ່ນຳກັນນັ້ນໂນ່ນນີ້ເລີຍບໍ່? ຍັງຢູ່ ໃຫ້ເບິ່ງໃຈກັນໄປກ່ອນ ແລະ ຄັນວ່າຊິມັກຊິຮັກກັນອີ່ຫຼີກະສຸດແລ້ວແຕ່ຄົນສອງຄົນນະ ແຕ່ວ່າຄັນວ່າຊິອັນນີ້ກັນອີ່ຫຼີກະມັນຍັງບໍ່ພ້ອມດອກ ຄືນ້ອງຄົນນີ້ກະຍັງຮຽນຢູ່ເດ້. ໂດຍ ຫາແບບສ້າງເນື້ອສ້າງໂຕກ່ອນ ເອົ້າ ເວົ້າງ່າຍໆຊະ. ເພາະບີເອງກະກຳລັງ ຄືບ່າວລີໄປຢາມເພິ່ນມື້ນັ້ນລະ ເພິ່ນມີແລ້ວເດີ່ນ ແຕ່ວ່າ ໂດຍ ກຳລັງຊິຫາເງິນຊື້ເສົາລະ ຕຽມເຮັດເຮືອນເຮັດຊານນະ ນີ້ກະໄດ້. ເຈົ້ານັ້ນຊິຢູ່ນຳແມ່ບໍ່ລະ ຫຼືວ່າຊິອອກເຮືອນຕ່າງຫາກ ຫຼືວ່າແບບໃດ? ກະຍັງບໍ່ຮູ້ເທື່ອອ້າຍ ຍັງບໍ່ຮູ້ອະນາຄົດວ່າຊິເປັນແນວໃດ. ເບິ່ງໄປກ່ອນເນາະ. ໂດຍ. ແຕ່ວ່າຄັນຜູ້ໜຶ່ງຢູ່ ຜູ້ໜຶ່ງຢູ່ກໍຄືຜູ້ໜຶ່ງຕ້ອງໄປ ຄືບ່າວລີເວົ້າຫັ້ນແຫຼະນີ້. ໂດຍ. ເຮົາຊິຢູ່ນຳກັນ ມັນກະຄືຊິວ່າອະນາຄົດລູກຫຼານມັນກະຊິ ປາໂທ້ ຫຼາຍຄົນ. ໂດຍ. ຄັນໂບຢູ່ ເບວກໍຕ້ອງອອກເຮືອນຊີ້ນະ ພັດໄຊກໍຕ້ອງອອກເຮືອນ. ຄັນວ່າພັດໄຊຢູ່ ເບວກໍຕ້ອງໄປຊີ້ນະ. ອັນນີ້ມັນກໍຍັງເປັນຊ້ອຍຢູ່. ບີເອງກໍຍັງບໍ່ທັນໄດ້ເຮືອນເດ້ ສົມມຸດວ່າຫັ້ນນະ. ໂດຍ. ຈັກຊິນັ້ນແນວໃດ. ເດີ່ນເດນເຈົ້າມີບໍ່? ມີເດີ່ນບໍ່? ມີດິນຢູ່ບໍ່ ທີ່ຊິເຮັດເຮືອນ? ບໍ່ ບໍ່ມີ ບໍ່ມີຊ້ຳ. ໂດຍ. ມີແຕ່ສວນໝາກຕ້ອງ ແຕ່ວ່າມັນພັດຢູ່ໃນ. ໂດຍ. ໂອ້ ທີ່ເຈົ້າວ່າເຈົ້າໄປເສຍຫຍ້າ ເສຍຫຍ້າ ໂດຍ ຫັ້ນບໍ່? ບໍ່ ສວນໝາກຕອງໂຕນີ້ນະ ບ້ານຫຼັກ 26 ນີ້. ແປະທາງບໍ່? ແມ່ນ ແຄມທາງ ແຕ່ມັນຊິເປັນຊອຍເຂົ້າໄປ. ສວນເຈົ້າເອງ? ສວນພໍ່ເຖົ້າແມ່ເຖົ້ານີ້ແຫຼະ ຄັນວ່າລູກຫຼານຫຍັງເພິ່ນກະໃຫ້ໄປປຸກ ຄັນສົມມຸດວ່າສ້າງຄອບຄົວອີ່ຫຍັງປະມານນັ້ນ. ມູນມາ. ໂດຍ ໂດຍ. ໂອເຄ ໂອເຄ. ໂອ້ ຢູ່ນີ້ມັນມີໝາກຕອງ ໝາກກະທ້ອນຫັ້ນນະ ໝາກກະທ້ອນຝັ່ງໄທ. ໂດຍ. ເພາະວ່າມັນລະດູການລະຊິເຫັນເຂົາເຈົ້ານັ່ງຂາຍດອກ ຮິມທາງເນາະ. ເຈົ້າກໍນັ່ງຂາຍຄືກັນບໍ່? ໂດຍ. ເອົາເລີຍ ຍັງມີຢູ່ບໍ່ຄູ່ມື້ນີ້? ເບິດແລ້ວ. ເບິດແລ້ວ. ໂດຍ. ເພາະວ່າເຮົາຜ່ານໄປກໍເຫັນຕະຫຼອດດອກ ເຂົາເຈົ້ານັ່ງຂາຍຫັ້ນນະ. ໂດຍ. ເນາະ ຖາມປະມານນັ້ນກ່ອນ ຟ້າວອີ່ຫຼີ. ໂດຍ. ທີມງານສົ່ງຫາວ່າຮອດເຊເວັ່ນແລ້ວວ່າຊັ້ນແຫຼະ. ດຽວເທື່ອນັ້ນແຫຼະ ຕອນແລງຊິມາ ກັບມາໃໝ່ເດີ. ໂດຍ ໂດຍ. ດຽວຈັ່ງຊິຖາມໃໝ່ ເວລາໄລ່ແຮງອີ່ຫຼີພີ່ນ້ອງເອີຍ. ສະບາຍດີເດີນ້ອງເດີ. ສະບາຍດີເດີ. ດຽວເຈີກັນໃໝ່. ໂດຍ. ໄປພີ່ນ້ອງ ເບົາລີກັບກ່ອນ ເພາະວ່າທີມງານສົ່ງຫາ ບອກວ່າມາໄວເດີ ມາຮອດແລ້ວວ່າຊັ້ນເນາະ ກໍເລີຍຊິໄປຮັບເພິ່ນກ່ອນ ໄປສົ່ງທີມງານລາວໃຕ້ເຮົາຫັ້ນແຫຼະ. ພາຍຸກໍມາແລ້ວພີ່ນ້ອງເອີຍເນາະ ແຕກຍາວໆ ວ້າຕິໂຕ ຜູ້ຄົບໂຄະ ໄປ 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 ດຽວຈັ່ງມາລົມນຳໃໝ່ ຮູ້ຄຳຕອບແລ້ວຈາກນ້ອງໂບ ເພິ່ນກະຕິ່ງກັນຢູ່ກັບນ້ອງບີ ແຕ່ວ່າກໍຍັງບໍ່ 100% ຕ່າງຄົນຕ່າງກຳລັງເບິ່ງໃຈກັນຢູ່ວ່າຊັ້ນດອກພີ່ນ້ອງເອີຍເນາະ. ຢູ່ດີມີແຮງ ໄປແລ້ວ ສະບາຍດີ.